ສະບາຍດີຍາມມື້ເຊົ້າ, ມື້ນີ້ກະເຊົ້າວັນສຸກແລ້ວເນາະ. ມີອໍເດີຜັກທຽມຫ້າຫົກອໍເດີ, ແມ່ແກ້ວກໍເລີຍວ່າຊິມາແພັກຄ້າງເຂົ້າປຽກ ແລ້ວກະມາກິນຄໍລະພຽວກ່ອນເນາະ, ລ້າງເລືອດໃນຍາມມື້ເຊົ້າ ເມັດດຽວເອົາຢູ່. ຄໍລະພຽວປົນກິນກັບວີລາຊິນເນາະ, ວີລາຊິນນີ້ເຮັດໃຫ້ຂໍ້ຕໍ່ ເສັ້ນເອັນ ກະດູກ ຍືດຫຍຸ່ນໄດ້ດີເນາະ. ໂດຍແມ່ແກ້ວຊື້ກິນແລ້ວກະແບ່ງຂາຍພ້ອມ, ຜູ້ໃດຢາກໄດ້ກະທັກມາຫາແມ່ແກ້ວໄດ້ເດີ ໃນລາຄາສະມາຊິກເນາະ. ຜັກທຽມດຳນີ້ດີຫຍັງແດ່? ດີໄຂມັນ ເບົາຫວານ ແລ້ວກະເຮັດໃຫ້ພູມແພ້ດີ, ເຮັດໃຫ້ນອນຫຼັບຂັບຖ່າຍດີເນາະ, ແລ້ວກະເຮັດໃຫ້ຜິວພັນດີ. ລູກຊາຍແມ່ແກ້ວເພິ່ນກະເປັນໄຂມັນພອກຕັບເນາະ, ແລ້ວກະປົວຕັບອ່ອນພ້ອມ. ໄອຕີບີເພິ່ນວ່າເຮົາເປັນໄຂມັນ, ດຽວນີ້ເຮົາກິນ ເຮົາຄືວ່າເບົາໆຄີງ ເພິ່ນວ່າ. ເພິ່ນກິນມື້ໜຶ່ງສາມສີ່ຫົວເນາະ, ໂດຍຄຣີມກັນແດດກໍຍັງແຕ່ສີ່ຫ້າຫຼອດເດີ, ແລ້ວກະໂຕສີດຜິວກັນນ້ຳກັນເຫື່ອນີ້ກະມີຢູ່ເດີ. ກັນແດດນີ້ໝົດເທົ່ານີ້ລະເນາະ, ຄັນຖ້າຜູ້ໃດຢາກໄດ້ກະຊິຖ້າດົນ, ຊື້ສະຕັອກໄວ້ກະໄດ້ເນາະ. ມື້ນີ້ກະແພັກຜັກທຽມ ແລ້ວກະຊິໃຫ້ນ້ອງສາວໄປສົ່ງລູກຄ້າໃຫ້ເນາະ. ໂອເຄ ມາກິນຄໍລະພຽວນຳກັນ. ກິນທຸກມື້ເນາະ, ກິນຕອນທ້ອງວ່າງ ຕອນເຊົ້າ, ກິນແລ້ວກະບໍ່ໃຫ້ອາບນ້ຳພ້ອມເນາະ, ປະມານຊົ່ວໂມງໜຶ່ງ 2 ຊົ່ວໂມງຈັ່ງອາບນ້ຳ. ອັນນີ້ແມ່ແກ້ວນອນຕື່ນແລ້ວກະມາກິນເລີຍເນາະ.